ສະບາຍດີ, ຂ້າພະເຈົ້ານາງ ມະໄລພອນ ສັດສະວານ ຫົວໜ້າພາກວິຊາບໍລິຫານການໂຮງແຮມ ແລະ ການທ່ອງທ່ຽວ. ພາກວິຊາບໍລິຫານການໂຮງແຮມ ແລະ ການທ່ອງທ່ຽວ ວິທະຍາໄລເຕັກນິກວິຊາຊີບແຂວງຈຳປາສັກ ເປັນພາກວິຊາໜຶ່ງທີ່ຈັດການຮຽນການສອນໃນສາມລະບົບ ແລະ ສາມສາຂາວິຊາຮຽນ. ລະບົບທີໜຶ່ງກໍຄືລະບົບ 9+3, ລະບົບທີສອງແມ່ນລະບົບ 2+2, ລະບົບທີສາມກໍແມ່ນລະບົບ 12+2+1. ຈາກນັ້ນກໍຍັງມີພິເສດ ພວກເຮົາກໍໄດ້ແມ່ນໄດ້ຈັດໃນລະດັບ 41 42 43 ເຊິ່ງເປັນລະດັບການຝຶກອົບຮົມ 3 ເດືອນ 6 ເດືອນ ແລະ 9 ເດືອນ. ສຳລັບສາມສາຂາວິຊາຮຽນທີ່ພວກເຮົາຈັດການຮຽນການສອນນີ້, ສາຂາທີໜຶ່ງແມ່ນສາຂາປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ, ສາຂາທີສອງແມ່ນສາຂາບໍລິການໂຮງແຮມ, ສາຂາທີສາມແມ່ນສາຂາບໍລິການການເດີນທາງ ແລະ ການທ່ອງທ່ຽວ. ສຳລັບການຈັດການຮຽນການສອນໃນສາມສາຂາວິຊາຮຽນ ແມ່ນພວກເຮົາໄດ້ເນັ້ນໜັກເລື່ອງການຝຶກປະຕິບັດເປັນສ່ວນໃຫຍ່, ເຊິ່ງຢູ່ໃນຫັ້ນຈະກວມເອົາ 70% ຂອງການຮຽນການສອນຕົວຈິງ. ຈາກນັ້ນລະ ສຳລັບ 30% ແມ່ນການສອນທິດສະດີ. ສຳລັບການຈັດການຮຽນການສອນຢູ່ພາຍໃນພາກວິຊາບໍລິຫານການໂຮງແຮມ ແລະ ການທ່ອງທ່ຽວ ໃນ 70% ນີ້ ພວກເຮົາຈະໄດ້ມີການຝຶກປະຕິບັດຕົວຈິງຢູ່ທັງພາຍໃນເນາະ ກ່ອນຈະໄດ້ໄປຝຶກປະຕິບັດຕົວຈິງພາຍນອກ ຢູ່ທັງສະຖານປະກອບການ ບໍ່ວ່າຊິເປັນໂຮງແຮມ, ເຮືອນພັກ, ຮ້ານອາຫານຕ່າງໆ ຢູ່ໃນເຂດຂອບເຂດແຂວງຈຳປາສັກ. ສາເຫດທີ່ນ້ອງມາຮຽນສາຂາປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ ກໍຍ້ອນມັກຮັກໃນການບໍລິການ ແລະ ການຮຽນປຸງແຕ່ງອາຫານລາວ, ອາຫານສາກົນ. ນອກຈາກນັ້ນຍັງໄດ້ຮຽນປະຕິບັດເບເກີຣີ ແລະ ຮຽນເຮັດກາເຟອີກດ້ວຍ. ມາຮຽນສາຂານີ້ແລ້ວ ນ້ອງໄດ້ປະສົບການຮຽນຮູ້ຫຼາຍຢ່າງກ່ຽວກັບການເຮັດອາຫານ, ເບເກີຣີ, ກາເຟ ແລະ ການບໍລິການ. ເພາະວ່າຫຼັງຈາກຈົບຈາກວິທະຍາໄລເຕັກນິກວິຊາຊີບແລ້ວ ນ້ອງຍັງສາມາດນຳເອົາຄວາມຮູ້ປະສົບການທີ່ໄດ້ຮຽນມາ ມາປະກອບອາຊີບສ້າງລາຍໄດ້ໃນອະນາຄົດໄດ້ອີກດ້ວຍ.